ສະໃຈແລ້ວມື້ນີ້ ນີ້ ກິນແບບໂຄດ ໂຄດຢາກ ຢາກກິນກ້ອຍປາ ເຮັດກິນເອງເນາະ ລົງມືເອງເລີຍ. ລາຍການພິເສດມາມື້ນີ້ ເຮັດກ້ອຍປາກິນ ລົງຄົວເດີມື້ນີ້ ລົງຄົວເດີເນາະ ກ້ອຍປາກິນ ເປັນປາເກັດແລບເນາະ ກະກຽມຊອຍໄວ້ລະ. ໂອ້ ລົງຄົວເອງນີ້ ກຽມຫົວສີໄຄ ໃບຂີ້ຂຸນ ໝາກນາວນີ້ ໝາກນາວ ມີບໍ່ ໝາກກອກເອີຍ? ມີ ຕຳຂີງ ຕຳຂີງຕອນນີ້ ດຽວເຮົາກ້ອຍແບບອັນນັ້ນເດີ ເຂົາເອີ້ນວ່າກ້ອຍຫຍັງ? ກິນກ້ອຍຈ້ຳຫັ້ນນະ ເອີ ພໍລະ ພໍລະ ໂອເຄ ກ້ອຍຈ້ຳ ໂຮຍເກືອກ່ອນ ເພື່ອໃຫ້ອັນນັ້ນ ກ້ອຍປາເຮົາຊີ້ນມັນສະໝັງໜ້ອຍໜຶ່ງເນາະ ແປ້ງນົວໃສ່ໜ້ອຍໜຶ່ງ ຊີ້ນມັນສະໝັງໜ້ອຍໜຶ່ງເນາະ ເພື່ອຫຍັງ? ເພື່ອໃຫ້ເຮົາຄັ້ນສົ້ມແລ້ວ ມັນຈະບໍ່ແຫຼວ ບໍ່ເລະເນາະ ນີ້ສູດບ່າວເສີດເອງເດີ. ຢູ່ຄົວໝູປິ່ນນີ້ແຫຼະເນາະ ຮົກໜ້ອຍໜຶ່ງເດີ ເຮືອນຄົວບ່າວເສີດນີ້ເນາະ ເປັນໂຮງປິ່ນແຫຼະ. ມາ ຫຼັງຈາກໃສ່ເກືອແລ້ວ ເຮົາກໍສະລາວໃສ່ກັນກ່ອນເນາະ ດຽວຈັ່ງປາດໝາກນາວໃສ່ ໃຫ້ມັນເຂົ້າເນື້ອກ່ອນ ລະຫວ່າງເກືອກັບຊີ້ນປາ ເພື່ອບໍ່ໃຫ້ຊີ້ນປາມັນແຫຼວເກີນໄປ. ໂອເຄ ເຮົາມີສົ້ມຜັກລະຫານ້ຳເດ້ບັດນີ້ ແມ່ເຖົ້າຄົນລະຫານ້ຳໃສ່ສົ້ມຜັກເນາະ ດຽວໄປເບິ່ງໃບໜ້າໃບຕານະ ເອົາ ໄປຊອຍໝາກນາວໃສ່ກ່ອນບັດນີ້. ຫົວສີໄຄ ໃບຂີ້ຫູດ ກຽມແລ້ວ. ໂອ້ ຂີ້ປາສຸດຍອດເລີຍນີ້ ເຮັດແຈ່ວຈ້ຳ ແຈ່ວຈ້ຳ. ອັນນີ້ຫົວຂີງເນາະ ຕຳຂີງໃສ່ຄັກໆ. ມາຮອດຂັ້ນຕອນປັ້ນແລ້ວເນາະ ປັ້ນອັນນີ້ຄືນ້ຳທີ່ເຮົາປັ້ນແລ້ວນະ ໃສ່ນຳຂີ້ປານີ້ ເພື່ອເອົາໄປເອາະເນາະ ເອາະໃຫ້ມັນສຸກຄັກໆ ແລ້ວກໍໃສ່ເຄື່ອງປຸງ ຫົວຂີງ ຫົວສີໄຄ ຫຍັງໃສ່ ແລ້ວກໍຈັ່ງມາກ້ອຍ. ໂຕນີ້ເຮົາຈະມາປຸງເນາະ ເກືອ ແປ້ງນົວ ເຂົ້າຂົ້ວ ໃບຜັກ ໃບຫອມໃສ່ໂຕນີ້ ແລ້ວກໍຜູ້ມັກ ອັນນັ້ນກໍເອົາໄປຂົ້ວ ຜູ້ມັກດິບກໍຈ້ຳເລີຍ ຈ້ຳໃສ່ນ້ຳຈິ້ມໂຕນີ້ເລີຍເນາະ. ໂອ້ ອາຫານໜ້າກິນມາກ ກ້ອຍປາເນາະ ມີສຸກກັບດິບ ມີແກງເຫັດເຜາະມາປະສົມປະສານ ມີແກງໜໍ່ໄມ້. ດຽວຊິກິນກ້ອຍປາໃຫ້ເບິ່ງຄຳສອງຄຳ ພໍໄດ້ໃຫ້ຜູ້ຊົມໄດ້ຫິວນຳເດີ. ປາ ກ້ອຍປາຫາກັນແລ້ວນີ້ເນາະ ມີດິບມີສຸກ ມີແກງເຫັດເຜາະ ຊິຊິມຈັກຄຳສອງຄຳໃຫ້ທ່ານຜູ້ຊົມເບິ່ງ. ເອົາຜັກປານ ຜັກກະໂດນມາຄັກໆກ່ອນ ບໍ່ເບິ່ງຜັກນີ້ ເຕັມກະຕ່າຜັກເນາະ. ກິນໂຕສຸກ ໂອ້ຍ ກິນໂຕດິບແໝ ເວົ້າຜິດ. ອັນແຈ່ວຈ້ຳນີ້ເຫັນບໍ່ ສີສັນອອກມາແບບນີ້ເຫັນບໍ່? ນ້ຳຈິ້ມຂອງເຮົາ ມີວາຊາບິນຳເນາະ ນີ້ ດຽວຊິມໃຫ້ເບິ່ງ. ໂອ້ ສະໃຈແລ້ວມື້ນີ້ ນີ້ ກິນແບບໂຄດ ໂຄດຢາກ ຢາກກິນກ້ອຍປາ ເຮັດກິນເອງເນາະ ລົງມືເອງເລີຍ. ຄັກຫຼາຍ ຄຳດຽວພໍລະ ຢ້ານທ່ານຜູ້ຊົມຢາກນຳ.